ອ້າຍແບ່ງເວລາແນວໃດໃຫ້ຕົນເອງຈຶ່ງມາຮອດຈຸດນີ້? ອ້າຍແບ່ງເວລາແນວໃດຂອງຕົນເອງຈຶ່ງມາຮອດຈຸດນີ້? ຄຳຖາມນີ້ຕອບແນວໃດ? ອ້າຍແບ່ງເວລາແນວໃດວະ? ເຮົາຈິງໆ ຈັ່ງຊີ້ເນາະ ເຮົາຜ່ານຊ່ວງຫຼາຍໆຊ່ວງໄລຍະຂອງຊີວິດມາ ເລື່ອງຂອງການແບ່ງເວລາ, ແຕ່ວ່າແບ່ງເວລາຊື່ໆ ມັນບໍ່ເຮັດໃຫ້ເຮົາປະສົບຜົນສຳເລັດ. ສິ່ງທີ່ເຮັດໃຫ້ເຮົາປະສົບຜົນສຳເລັດແທ້ໆເລີຍເນາະ ຈິງໆ ກໍໄດ້ເວົ້າຕະຫຼອດເລີຍ ກໍແມ່ນອ້າຍໃຊ້ຫຼັກການໜຶ່ງ ຄືເຂົາເອີ້ນວ່າຫຼັກການແຫ່ງຄວາມຊ້ຳຊາກ ຫຼືວ່າພາສາອັງກິດແມ່ນຮູທີນ. ຖ້າວ່າເຮົາເຮັດຮູທີນໄດ້ເນາະ ອ້າຍໃຊ້ຫ້າຢ່າງນີ້ ຄືຕື່ນແຕ່ເຊົ້າ. ຖ້າເຮົາຢາກປ່ຽນຕົວເອງໃຫ້ໄດ້ ເຮົາຕ້ອງປ່ຽນເປັນຄົນຕື່ນເຊົ້າເສຍກ່ອນ. ເພາະວ່າສຳລັບອ້າຍລະ ຖ້າເຈົ້າຢາກປ່ຽນແປງຕົວເອງ ເຈົ້າຕ້ອງປ່ຽນເລື່ອງຂອງຟີຊິຄໍໃຫ້ມັນໄດ້. ຟີຊິຄໍທີ່ມັນງ່າຍຄື ເຈົ້າຕ້ອງຕື່ນເຊົ້າໃຫ້ມັນໄດ້. ເມື່ອເຈົ້າມີຄອມມິດເມັນ ຫຼືເຈົ້າມີຄຳໝັ້ນສັນຍາກັບຮ່າງກາຍຕົວເອງ, ຈິດໃຈເຈົ້າມັນຊິປ່ຽນໄປນຳ. ເຈົ້າບອກວ່າເຈົ້າຢາກປ່ຽນແປງ ແຕ່ວ່າເຈົ້າບໍ່ໄດ້ປ່ຽນຫຍັງເລີຍໃນເລື່ອງຂອງຟີຊິຄໍນະ, ມັນຍາກທີ່ສຸດທີ່ເຈົ້າຈະປ່ຽນແປງໄດ້. ສະນັ້ນ ອ້າຍຈະມັກແນະນຳໃຫ້ເຈົ້າຢາກປ່ຽນແປງຕົວເອງອີ່ຫຍັງກໍຊ່າງ, ຕື່ນໃຫ້ມັນເຊົ້າ, ມາເຮັດອີ່ຫຍັງ ອອກກຳລັງກາຍກ່ອນກໍໄດ້ ຫຼືວ່າມາເຮັດ ມານັ່ງຊື່ໆ ມານັ່ງເບິ່ງວ່າເຈົ້າຢາກເຮັດຫຍັງ, ມາຂຽນກໍໄດ້. ອັນນັ້ນແມ່ນອັນທຳອິດເລີຍ. ອັນທີສອງແມ່ນຈົດເລື່ອງສຳຄັນ, ຈົດແມ່ນຫຍັງທີ່ເຈົ້າຕ້ອງເຮັດ ແລະແມ່ນຫຍັງທີ່ເປັນເລື່ອງສຳຄັນກ່ອນໝູ່ເນາະ, ຕ້ອງຈົດໄວ້. ຫຼາຍໆຄົນຫັ້ນນະ ມັກຄິດວ່າຕົວເອງຫຍຸ້ງຢູ່ຕະຫຼອດເວລາ, ແຕ່ແທ້ໆຈິງແລ້ວຫັ້ນນະ ເຮົາບໍ່ໄດ້ຫຍຸ້ງເລີຍ. ເອີຍ ເລື່ອງນີ້ບໍ່ຈຳເປັນເວີຍ, ບໍ່ຮູ້, ສະໝອງມັນບໍ່ວ່າງເດ້, ສະໝອງຫັ້ນມັນບໍ່ວ່າງ. ແຕ່ເຮົານະວ່າງຢູ່ ແຕ່ສະໝອງມັນບໍ່ວ່າງ. ເພາະວ່າຄົນເຮົານີ້ມີຫຍັງຢູ່ໃນຫົວເກີນສາມຢ່າງຂຶ້ນໄປ ມັນຈະຫຍຸ້ງ, ເມື່ອມັນຫຍຸ້ງແລ້ວມັນຈະຄຽດ, ເມື່ອມັນຄຽດແລ້ວວຽກມັນຈະບໍ່ດີ, ເມື່ອວຽກບໍ່ດີອາລົມມັນຈະບໍ່ດີໄປນຳ, ເມື່ອອາລົມບໍ່ດີມັນກໍສົ່ງຜົນໄປຫາວຽກອີກ, ກັບໄປວຽກ ແມ່ນບໍ່? ແລະຫຼາຍໆຄັ້ງອາລົມບໍ່ດີ ໄປກັບຄົນອ້ອມຂ້າມ, ໄປໃສ່ອາລົມໃສ່ກັບຄົນອ້ອມຂ້າມ, ວຽກຄົນອ້ອມຂ້າມບໍ່ດີໄປນຳເລີຍ. ເຫັນບໍ່? ມັນຟັງບໍ່ກ່ຽວເດ້, ແຕ່ວ່າຈິງໆແລ້ວເຮົາຕ້ອງຮູ້ຈັກ ເລື່ອງນີ້ກໍຄ້າຍໆເລື່ອງອຸປະມາອຸປະໄມທີ່ຄ່ອນຂ້າງຈະມີເຫດແລະຜົນເນາະ. ເຮົາເບິ່ງວ່າມັນຄ້າຍໆວ່າເຮົາສົ່ງຜົນສະທ້ອນກັບຄົນອື່ນໄປນຳ. ເຮົາຕ້ອງບໍລິຫານ ແລ້ວວ່າເວລາເຮົາຈົດວ່າເຮົາຢາກເຮັດຫຍັງມັນສຳຄັນ ແລ້ວເຮົາເຮັດເລີຍສິ່ງທີ່ສຳຄັນກ່ອນໝູ່. ເຊື່ອຫຼືບໍ່ວ່າຄົນທີ່ເລີ່ມຕົ້ນເຮັດນີ້ ໂອ້ ຈົດມາທຳອິດນີ້ ມີຫຍັງກໍສຳຄັນ, ເຮັດມື້ນັ້ນບໍ່ແລ້ວ. ນ້ອງໆຜູ້ໃດທີ່ເອົາຕາມຄຳແນະນຳຂອງອ້າຍໄປເຮັດນີ້ນະ ບໍ່ເກີນອາທິດໜຶ່ງ ວຽກພວກນ້ອງໝົດລະ ອັນທີ່ຕ້ອງເຮັດ. ເພາະມັນສຳຄັນນະ, ພວກນ້ອງຈະຈົດ ຈົດ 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 ແລ້ວເຮັດໄປໝົດ. ສຸດທ້າຍນ້ອງຊິບໍ່ມີຫຍັງທີ່ເປັນວຽກທີ່ສຳຄັນ ແລະເລັ່ງດ່ວນລະ, ເຫຼືອແຕ່ວຽກທີ່ສຳຄັນແຕ່ບໍ່ເລັ່ງດ່ວນ. ກໍເລື່ອງຂອງການພັດທະນາຕົວເອງເນາະ, ໃຫ້ຈົດໃຫ້ກ່າຍໄວ້ ແລ້ວກໍພັດທະນາ. ເລື່ອງໜຶ່ງເນາະ, ເລື່ອງທີສີ່ທີ່ອ້າຍຢາກແນະນຳກໍຄືການອອກກຳລັງກາຍ ແລ້ວກໍການຜ່ອນຄາຍ, ການອອກກຳລັງກາຍ ຫຼືຫາງານອະດິເລກເຮັດ. ຫຼາຍໆຄົນນີ້ນະ ເຮົາເຮັດວຽກ ເຮົາຢາກປະສົບຜົນສຳເລັດເນາະ, ເຮົາຕ້ອງເຮັດວຽກໜັກ, ເຮົາຕ້ອງຄິດຫຼາຍ, ເຮົາຕ້ອງມີການວາງແຜນ, ວຽກທີ່ເຮົາຕ້ອງໃຊ້ສະໝອງ, ເຮົາໃຊ້ເມັນທາລິຕີຫຼາຍນີ້ນະ, ແມ່ນວ່າເຮົາຕ້ອງຣີລີສມັນ ຫຼືເຮົາຕ້ອງປົດປ່ອຍມັນ. ການອອກກຳລັງກາຍ ຫຼືວ່າການຫາກິດຈະກຳຍາມວ່າງເຮັດນີ້ນະ ເປັນເລື່ອງທີ່ດີ ແລ້ວທຸກໆຄົນຕ້ອງເຮັດ. ອັນນີ້ແມ່ນເຮົາຊິຕໍ່ສູ້ກັບຄຳວ່າປະສົບຜົນສຳເລັດເດ້, ບໍ່ແມ່ນເຮົາເຮັດແຕ່ສິ່ງທີ່ເປັນປະໂຫຍດ ແລ້ວເຮົາລືມເຮັດສິ່ງທີ່ຄວນຈະເຮັດກໍໄດ້. ເຮົາແບ່ງເວລາ, ຄັນຜູ້ໃດມັກຢູທູບນະ ແບ່ງເວລາໄປເລີຍ, ເບິ່ງຊົ່ວໂມງໜຶ່ງ ຫຼືວ່າ 30 ນາທີ ເບິ່ງຢູທູບກໍໄດ້ເດ້. ບໍ່ແມ່ນເລື່ອງທີ່ຜິດເດ້ ອັນນີ້ນະ, ຕ້ອງໄດ້ບອກກ່ອນວ່າ ມັນບໍ່ແມ່ນເລື່ອງທີ່ຜິດ, ແຕ່ວ່າເຈົ້າຂໍແຕ່ວ່າເຈົ້າຈັດແຈງເວລາໃຫ້ມັນສຳຄັນ, ເຮັດເລື່ອງສຳຄັນກ່ອນ, ແບ່ງເວລາໃຫ້ເປັນ, ບໍ່ເອົາແຕ່ເລື່ອງທີ່ວ່າຈຳເປັນ, ຕ້ອງມີເລື່ອງທີ່ເຈົ້າມັກນຳເນາະ. ສຸດທ້າຍມາແມ່ນໃຫ້ລາງວັນກັບຕົວເອງ. ເມື່ອນ້ອງຮູ້ແລ້ວວ່ານ້ອງຈົດມາວ່າສິ່ງໃດທີ່ວ່າມັນສຳຄັນຕ້ອງເຮັດ ບໍ່ຕ້ອງເຮັດ ແລ້ວລະເມື່ອເຮົາປະສົບຜົນສຳເລັດກັບເປົ້າໝາຍນ້ອຍໆຂອງເຮົາ, ເຮົາຕ້ອງໃຫ້ລາງວັນກັບຕົວເອງທຸກຄັ້ງ ເພື່ອໃຫ້ບອກກັບສະໝອງວ່າ ມື້ນີ້ຂ້ອຍຕັ້ງໃຈເດີ. ສະໝອງນີ້ກໍຄືລູກ, ຂໍໂທດ ເວົ້າລູກນີ້ຍັງຄິດບໍ່ອອກ, ຄືໝານ້ອຍ ບອກຍົກມື ມັນຍົກມືໃຫ້, ເຫັນບໍ່? ຄົນລ້ຽງກໍປ້ອນຂະໜົມມັນ, ເທື່ອຕໍ່ໄປນະ ຂໍມືມັນ ມັນຍົກມືໃຫ້ເລີຍ, ແມ່ນບໍ່? ອັນນັ້ນຄືກັນ, ສະໝອງເຮົາຄືກັນເລີຍເດ້. ເພາະວ່າສະໝອງເຮົານີ້ນະ ກັບສັດນີ້ນະ ເຮັດວຽກແບບລັກສະນະຄ້າຍດຽວກັນ, ຄືອາໄສການຈື່ຈຳ, ອາໄສພຶດຕິກຳເນາະ. ສະນັ້ນ ເວລາທີ່ວ່າໃຜກໍຕາມທີ່ເຮັດແລ້ວລະປະສົບຜົນສຳເລັດຫັ້ນ ຕ້ອງໃຫ້ລາງວັນມັນນະ. ອັນນີ້ກະແມ່ນວ່າການແບ່ງວຽກ, ການທີ່ວ່າຢາກປະສົບຜົນສຳເລັດ, ເຮັດເລື່ອງຂອງຊ້ຳຊາກ, ເຮົາຕ້ອງຕື່ນແຕ່ເຊົ້າ. ສອງ ແມ່ນເຮົາຕ້ອງຈົດໃນສິ່ງທີ່ຈຳເປັນ. ສາມ ມາເຮັດສິ່ງທີ່ຈຳເປັນກວ່າໝູ່. ສີ່ ມາອອກກຳລັງກາຍ ຫຼື ເຮັດງານອະດິເລກ, ແບ່ງເວລາເນາະ. ຫ້າ ມາແມ່ນໃຫ້ລາງວັນກັບຄວາມສຳເລັດເລັກໆນ້ອຍໆ. ມີຫ້າຢ່າງ.